ເຈົ້າ ສະບາຍດີທຸກທ່ານທີ່ເຂົ້າມາຕິດຕາມຮັບຊົມ. ຄລິບນີ້ຈະນຳສະເໜີກ່ຽວກັບການຂະຫຍາຍຖົງກ້ອນເຊື້ອເນາະ. ອັນນີ້ຈະເປັນຫົວເຊື້ອທີ່ເຮົາໄດ້ນຳຊື້ທາງອອນລາຍເນາະ ຈະມາປູກໃສ່ຖົງກ້ອນເຊື້ອເນາະ. ເປັນແນວໃດຫັ້ນ ໃຫ້ຕິດຕາມຮັບຊົມໄປພ້ອມກັນເລີຍເນາະ ວ່າເຮົາຈະ ຂັ້ນຕອນໃນການຂະຫຍາຍຫົວເຊື້ອໃສ່ຖົງກ້ອນເຊື້ອເນາະ ເຮົາຈະປູກ. ອັນນີ້ຈະເປັນຫົວເຊື້ອຈາກເມັດເຂົ້າຟາງ ຈາກເມັດເຂົ້າຟາງທີ່ເຮົາຊື້ທາງອອນລາຍ ຈະມາປູກໃສ່ຖົງກ້ອນເຊື້ອ. ລາຍລະອຽດແຕ່ລະຂັ້ນຕອນໃນການປູກເນາະ ໃນການປູກຕາມທີ່ເຄີຍປູກເນາະ. ກໍອັນນີ້ກໍເປັນການນຳສະເໜີປະສົບການທີ່ເຄີຍເຮັດມາເນາະ. ກ່ອນອື່ນເຮົາຈະເອົາຫົວເຊື້ອທີ່ຂະຫຍາຍເຕັມທີ່ເນາະ ຫົວເຊື້ອທີ່ຂະຫຍາຍເຕັມທີ່ ແລ້ວເຮົາຈະມາຂະຍີ້ ຫຼືວ່າເອົາໄມ້ທຳການຖັງ ຫຼືວ່າສັ່ນກໍໄດ້ເນາະ ເຮັດໃຫ້ມັນແຕກອອກຈາກການເປັນກ້ອນເນາະ ໃຫ້ມັນລະລາຍ ໃຫ້ມັນແຕກ. ຈາກນັ້ນເຮົາຈະມາເຄຍໃສ່ຖົງກ້ອນເຊື້ອທີ່ເຮົາຈະປູກເນາະ. ເຮົາຈະເລີ່ມເລີຍເນາະ ຕິດຕາມຮັບຊົມໄປພ້ອມກັນ. ເວລາເຮົາຈະໃສ່ ເຮົາຕ້ອງເບິ່ງວ່າມັນມີຂີ້ເລື່ອຍ ມັນຈະອຸດຕັນເນາະ ເຮົາຈະເຄຍມັນອອກສາກ່ອນ ຕົບໆອອກ. ນັ້ນ ສຳເລັດແລ້ວ. ຂັ້ນຕອນຕໍ່ໄປເຮົາຈະເອົາຫົວເຊື້ອທີ່ເຮົາໄດ້ຂະຍີ້ ຫຼືວ່າຕຳມັນແຫຼກເນາະ ໃຫ້ມັນແຫຼກຄືແນວນີ້. ຈາກນັ້ນເຮົາຈະມາໃສ່ ອັນນີ້ຈະເປັນຫົວເຊື້ອ ອັນນ່າ ເຫັດນາງລົມເນາະ ຫົວເຊື້ອເຫັດນາງລົມ ກໍໄດ້ປູກໄປແລ້ວໂຮງເຮືອນໜຶ່ງ. ຕົວນີ້ຈະເປັນໂຮງເຮືອນທີສອງ ປູກເຫັດນາງລົມ. ມາຕິດຕາມເບິ່ງວ່າມັນຈະອອກຫຼາຍໜ້ອຍສ່ຳໃດ. ຊ່ວງນີ້ຈະເປັນຊ່ວງລະດູຮ້ອນເນາະ ລະດູຮ້ອນອາດຈະອອກດີຢູ່. ສິ່ງສຳຄັນເຮົາຕ້ອງດູແລໃນການໃຫ້ນ້ຳ. ຫຼັງຈາກເອົາເຂົ້າແລ້ວຈະມາສັ່ນ ເພື່ອໃຫ້ກະຈາຍ. ຖືວ່າເສັດແລ້ວເນາະ. ຂັ້ນຕອນຕໍ່ໄປເຮົາຈະເອົາເຈ້ຍ ເຈ້ຍ ເຈ້ຍຈະເປັນເຈ້ຍທີ່ຍັງໃໝ່ເນາະ. ອັນນີ້ຈະເປັນເຈ້ຍອີຊີ ເຮົາຈະມາຕັດ ຕັດແລ້ວຈະມາໜຶ້ງໃສ່ຖົງຢາງ ແລ້ວມາໜຶ້ງຂ້າເຊື້ອ. ໂອເຄ ຕໍ່ໄປເຮົາຈະມັດເລີຍເນາະ. ເຮົາຈະຮັດຊ່ວງອອກ. ອັນນີ້ຖືວ່າຂັ້ນຕອນນີ້ຖືວ່າສຳເລັດເນາະ. ເຮົາຈະເຮັດແບບນີ້ໂດຍບໍ່ໄດ້ເອົາສຳລີອັດ, ເຮົາຈະເອົາແຕ່ເຈ້ຍອັດເລີຍ. ອັນນີ້ກໍຖືວ່າສຳເລັດໄປແລ້ວເນາະ. ແຕ່ລະຂັ້ນຕອນເຮົາຈະເຮັດຄືກັນ. ຫົວເຊື້ອຄັນເຮົາໃສ່ຫຼາຍເທົ່າໃດແຮ່ງເປັນການດີເນາະ, ມັນຈະຂະຫຍາຍຕົວໄດ້ດີ. ເອົາແຕ່ ເຈືອອິນຊີອັດແລ້ວກໍແລ້ວ. ໂອເຄ ພາຍຫຼັງເຮົາເຄຍເຊື້ອໃສ່ຖົງກ້ອນເຊື້ອແລ້ວຮຽບຮ້ອຍ ເຮົາຈະງຽງປະໄວ້ທີ່ໂຮງເຮືອນ ຕິດຕາມການຂະຫຍາຍຕົວຂອງຫົວເຊື້ອເຫັດ ວ່າມັນຈະເດີນ ກຳນົດໃນອາຍຸການເດີນຂອງມັນຈະຢູ່ໃນໄລຍະເດືອນໜຶ່ງ ຫຼືວ່າເດືອນປາຍເນາະ 30 ປາຍວັນ ຫຼືວ່າ 30 ກວ່າວັນ ມັນກໍກຳນົດບໍ່ໄດ້ເນາະ. ອັນນີ້ອີງໃສ່ຕາມຫົວເຊື້ອທີ່ສົມບູນ. ຫົວເຊື້ອໂຕນີ້ມັນຈະເປັນຫົວເຊື້ອທີ່ສົມບູນຢູ່ແລ້ວເນາະ ປະມານເດືອນໜຶ່ງກໍອອກແລ້ວ. ອັນນີ້ກໍຖືວ່າສຳເລັດໄປເນາະ ຄັ້ງທີສາມແລ້ວ. ສິ່ງສຳຄັນໃນຊ່ວງເວລາທີ່ເຮົາບົ່ມເຊື້ອ ໃນການດູແລຖົງກ້ອນເຊື້ອ ເຮົາຈະຕິດຕາມການຂະຫຍາຍຕົວຂອງຫົວເຊື້ອ ແລະ ຕິດຕາມສິ່ງລົບກວນ ໂດຍສະເພາະຈະເປັນຕົວໜູ ຫຼື ແມງສາບຕ່າງໆເນາະ ຈະມາລົບກວນເຈາະປາກຖົງກ້ອນເຊື້ອເນາະ. ສ່ວນຫຼາຍຈະເປັນໜູ ຂອບເຂດນີ້ມີໜູຫຼາຍ. ເຮົາຕ້ອງຫາວິທີກຳຈັດເນາະ ເພື່ອບໍ່ໃຫ້ມັນລົບກວນ. ເອົາ ຖົງທີສີ່ແລ້ວ. ເມື່ອກ້ອນເຊື້ອມັນເດີນເຕັມທີ່ແລ້ວເນາະ ເຮົາຈະຕິດຕາມເບິ່ງວ່າ ດອກເຫັດມັນຈະອອກນະ ເຮົາຈະເຫັນດອກເຫັດອອກ. ເມື່ອເຫັດອອກປະມານ 10 ປາຍເບົາ ເຮົາສາມາດເປີດໄດ້ເນາະ. ເຮົາສາມາດເປີດປາກຖົງກ້ອນເຊື້ອ ຖ້າບໍ່ນັ້ນມັນຈະບຸອອກມາເອງເລີຍ. ຖ້າເຮົາບໍ່ເປີດ ມັນຈະບຸອອກມາເນາະ. ເຮົາຕ້ອງເປີດ. ເອົາ ສຳເລັດແລ້ວນີ້ນະ. ໂອເຄ ສຳເລັດແລ້ວ. ເປັນຈັ່ງໃດກໍຝາກກົດໄລກົດຕິດຕາມແດ່ເດີ ເພື່ອການມອງເຫັນໃນການສ້າງຄລິບຄັ້ງຕໍ່ໄປ. ຂໍຂອບໃຈຫຼາຍໆ.